ບັນຍາກາດຄຶ້ມຟ້າຄຶ້ມຝົນມື້ນີ້ພີ່ນ້ອງເອີຍເນາະ ເພາະວ່າມື້ວານນີ້ຝົນຕົກກະໜ່ຳໜັກ ແລະໄຟຟ້າກະລັບ ໄຟນີ້ຫາກະມາກີ້ນີ້ແຫຼະພີ່ນ້ອງເອີຍເນາະ ແຕ່ວ່າລັບອີກແລ້ວບໍ່ຈັກໄຟກະ ໂອ້ ພີ່ນ້ອງເອີຍ ແຕກໂຄບ ກ້ວຍນີ້ແມ່ນເບິດເລີຍນີ້ພີ່ນ້ອງ ສວນກ້ວຍນີ້ ສວນກ້ວຍ ແລ້ວກະນີ້ແຫຼະ ຮອດນີ້ແຫຼະພີ່ນ້ອງ ຫຼັກແດນ ນີ້ຫຼັກແດນຢູ່ນີ້ນີ້ ເບິ່ງ ຫຼັກ ມັນມີຮົ້ວ ເອົາປິດກ່ອນ ໂດຍ ເອົາ ເອົາ ສະບາຍດີທາງ ສະບາຍດີ ປ້າດຸງເນາະ ໂດຍ ສະບາຍດີ ເພີ່ມພະລັງກ່ອນ ພີ່ນ້ອງເນາະ ເປັນມື້ທີສອງທີ່ເຮົາຕິດຕາມທຳຄວາມສະອາດບ້ານເຊົ່າແຫ່ງນີ້ເນາະ ພີ່ນ້ອງເນາະ. ກໍຖືວ່າມື້ວານນີ້ ປ້າ ພີ່ນ້ອງເອີຍເນາະ ລົງມື ທາງນ້ອງໆເພິ່ນເນາະ ຈັບບາຍຊ່ອຍກັນ ບໍ່ພໍ 5 ນາທີຊ້ຳ ພີ່ນ້ອງເອີຍ ຟ້າຝົນກະໜ່ຳລົງມາ ປ້າ ເຢັນຄັກປານຫຍັງພີ່ນ້ອງເອີຍເນາະ. ຕອນນີ້ກໍກຳລັງປຽກກຳລັງຊື້ນຢູ່ ພື້ນທີ່ໜ້າບ້ານນີ້ກໍພີ່ນ້ອງເອີຍເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ມາຕິດຕາມນຳກັນອີກມື້ນີ້ເນາະພີ່ນ້ອງເນາະ ຖືວ່າທຳຄວາມສະອາດ ຫຼືວ່າຕັດກິ່ງໄມ້ ຫຼືວ່າຕັດຫຍ້າຢູ່ໜ້າບ້ານກ່ອນເນາະ. ຄືເກົ່າພີ່ນ້ອງເອີຍ ສອງໜຸ່ມຊຸ່ມໃຈມື້ນີ້ກະເນາະ ມາຊົດຊ່ອຍ ນີ້ແຫຼະພີ່ນ້ອງເອີຍ ທາງນ້ອງສອນ ນ້ອງສອນກໍເອົາຈັກມາເລີຍພີ່ນ້ອງເອີຍ. ທາງອາເຈືອງກະຈັກໄປໃສກິນນີ້ພີ່ນ້ອງເອີຍ ໄປຊື້ນ້ຳມັນບໍ່? ໄປຊື້ນ້ຳມັນມາໃສ່ເບິ່ງນີ້ພີ່ນ້ອງເອີຍເນາະ. ຕັດອອກກ່ອນ ລະເຮົາຈັ່ງໃຫ້ມັນແຫ້ວມັນຫຍັງ ລະຈັ່ງມາກວດພີ່ນ້ອງເອີຍເນາະ ມັນຈັ່ງກວດງ່າຍ ໃຫ້ມັນແຫ້ວມັນຍຸບກ່ອນ. ອັນນີ້ເປັນໜ້າບ້ານເນາະ ໃຫ້ມັນ ອັນນີ້ພີ່ນ້ອງເອີຍ ມັນຮົກໂພດຫັ້ນນະເນາະ. ໄປພີ່ນ້ອງເອີຍເນາະ ລຸຍບຸກນຳກັນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ ກັບບ້ານແຫ່ງເຊົ່າຫຼັງນີ້ເນາະພີ່ນ້ອງເນາະ. ກະກ່ອນອື່ນເນາະພີ່ນ້ອງເນາະ ກ່ອນຈະເຂົ້າໄປຮັບໄປຊົມ ເຮັດວຽກນຳກັນເນາະ ດຽວຂໍພູດຄຸຍເນາະ ບອກພີ່ບອກນ້ອງ ບອກ FC ເຮົານຳກ່ອນເດີເນາະ ທີ່ເພິ່ງເຂົ້າມາຕິດຕາມ ແລ້ວກະຕິດຕາມກ່ອນໜ້າເນາະ. ເພາະວ່າບ້ານເຮືອນຊານຫຼັງນີ້ເນາະພີ່ນ້ອງເນາະ ເຈົ້າຂອງເຮືອນເພິ່ນນີ້ບໍ່ຢູ່ພີ່ນ້ອງເອີຍ ເພິ່ນໄປຢູ່ເຊໂປນ ລະປະຫຼາຍ ພາຫຼາຍປີ ບໍ່ມີໃຜມາຢູ່ເນາະ ບໍ່ຊຽງກໍເລີຍໃຫ້ທາງເອື້ອຍອາລົມດີຫາບ້ານເຊົ່າໃຫ້ເນາະ. ເພາະວ່າຄືເຮົາຮູ້ກັນແຫຼະພີ່ນ້ອງ ເຮົາເຊົ່າບ້ານພັກນີ້ກະມື້ຕໍ່ມື້ນີ້ເຮົາຕ້ອງຈ່າຍເລີຍເດ້ພີ່ນ້ອງ ເຮົາບໍ່ໄດ້ແມ່ນຈ່າຍທີດຽວຄືແບບຊີ້ພີ່ນ້ອງເນາະ. ມື້ຕໍ່ມື້ ມື້ຕໍ່ມື້ເຮົາຕ້ອງຈ່າຍຕະຫຼອດໂລດ ບາງເທື່ອກໍບໍ່ມີເງິນຈ່າຍຈັ່ງຊີ້ນະພີ່ນ້ອງ ຄິດຫຼາຍທາງຫຼາຍແນວ ກໍເລີຍເອື້ອຍເພິ່ນອອກຫາແນວທາງໃຫ້ເນາະພີ່ນ້ອງເນາະ ກໍໄດ້ບ້ານເຮືອນເຊົ່າຫຼັງນີ້ເນາະພີ່ນ້ອງເນາະ. ກະໃນລາຄານີ້ 8 ລ້ານກີບເນາະພີ່ນ້ອງເນາະ 8 ລ້ານກີບ 1 ປີເດີພີ່ນ້ອງເດີ 1 ປີ. ຖ້າເປັນເງິນບາດເຮົານີ້ກະປະມານ 14,000 ບາດນີ້ແຫຼະພີ່ນ້ອງເນາະ ຖືວ່າ ໂອ້ ໂອເຄເນາະພີ່ນ້ອງເນາະ ສຳລັບທາງບ້ານເຊົ່າແຫ່ງນີ້ເນາະພີ່ນ້ອງເນາະ. ຖ້າຈະເຊົ່າເປັນລາຍເດືອນນີ້ ທາງເຈົ້າຂອງບ້ານເພິ່ນບໍ່ໃຫ້ຢູ່ເນາະພີ່ນ້ອງເນາະ ເພາະວ່າກໍມີຫຼາຍຄົນຫຼາຍຄອບຄົວແລ້ວ ຢາກມາເຊົ່າຢູ່ນີ້ ລາວບໍ່ໃຫ້ເຊົ່າ ຖ້າເຊົ່າເປັນປີລາວຈັ່ງໃຫ້ເຊົ່າວ່າຊັ້ນພີ່ນ້ອງເນາະ. ກໍເລີຍຕັດສິນໃຈເຊົ່າເປັນປີດີກວ່າເນາະ ພໍດີວ່າທາງເອື້ອຍໃຈດີເພິ່ນຈະຊົດຊ່ອຍເຊົ່າຄ່າບ້ານຫຼັງນີ້ໃຫ້ນະພີ່ນ້ອງເນາະ ຢູ່ທາງຕ່າງປະເທດພີ່ນ້ອງ. ທາງໝູ່ແຊງກໍເລີຍໃຫ້ທາງນ້ອງໆເພິ່ນມາດຳເນີນການ ແລ້ວກະພ້ອມລຸຍນີ້ແຫຼະພີ່ນ້ອງເນາະ ຖ່າຍທຳໃຫ້ພີ່ນ້ອງເບິ່ງນຳກັນ. ທັງພີ່ທັງນ້ອງກະ ໂອ້ ເນາະ ຖືວ່າເຫັນດີຄວາມຊອບນຳຫຼາຍສຳລັບທາງບ້ານເຊົ່າແຫ່ງນີ້ເນາະພີ່ນ້ອງເນາະ. ຫຼັງນີ້ເນາະ ກະເນື້ອທີ່ນີ້ບອກໄດ້ເລີຍພີ່ນ້ອງ ກວ້າງ ກວ້າງແບບ ໂອ້ ໝ່ອງຈອດລົດຈອດລາງນີ້ບໍ່ຕ້ອງຍາກພີ່ນ້ອງເອີຍ. ເບິ່ງເຫັນແຫຼະເນາະ ມີກົກກ້ວຍ ມີ ຄັນຊິເວົ້າກໍເປັນເຮືອນສວນຫັ້ນແຫຼະພີ່ນ້ອງເອີຍ. ເຮືອນສວນ ເຂົາເຈົ້າກໍມີກຳແພງກັ້ນ ແລ້ວກໍມີລັອກປະຕອກປະຕູໄວ້ເນາະ ເວລາລົດອອກລົດເຂົ້າ ຖືວ່າມີຄວາມປອດໄພນີ້ຫຼາຍຢູ່ເນາະພີ່ນ້ອງເນາະ. ແຕ່ວ່າຫ້ອງນ້ຳນີ້ຊິໄກແດ່ຈັກໜ່ອຍ ຈາກໝ່ອງນອນປະມານນີ້ແຫຼະພີ່ນ້ອງ ຄືເຮົາເຫັນນຳກັນນັ້ນແຫຼະ ຊິໄກແດ່ຈັກໜ້ອຍເນາະ ກະບໍ່ເປັນຫຍັງພີ່ນ້ອງເອີຍເນາະ ກໍຖືວ່າໄດ້ຢູ່ເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາຫຼາຍໆເດີພີ່ນ້ອງເດີເນາະ ທີ່ໃຫ້ຄວາມສົນໃຈເນາະ ສຳລັບທາງບ້ານເຊົ່າແຫ່ງນີ້ເນາະພີ່ນ້ອງເນາະ ຫຼືວ່າຫຼັງນີ້ເນາະ ທີ່ເຮົາກຳລັງຈະເລີ່ມຂຶ້ນມາຢູ່ນີ້ແຫຼະພີ່ນ້ອງເອີຍເນາະ. ເຊົ່າໄວ້ພີ່ນ້ອງເອີຍ ເພາະວ່າອະນາຄົດບາງເທື່ອລູກເຕົ້າຢຸດປິດຖອກປິດເທີມ ເຮົາກໍສາມາດມາຢູ່ນີ້ໄດ້ນະພີ່ນ້ອງເອີຍ. ແມ່ແສງກໍເລີຍອັນນີ້ແຫຼະພີ່ນ້ອງເອີຍເນາະ ທີມງານຈະມາຢູ່ນຳກະທາງບໍ່ໄລພີ່ນ້ອງເອີຍ ທາງບໍ່ໄລພາລຸຍເນາະ ທາງນ້ອງເພິ່ນໂທມາມື້ວານນີ້ພີ່ນ້ອງເອີຍ ບໍ່ໄລຊິມາຢູ່ນຳ ເພາະວ່າມັນມີຢູ່ສອງຫ້ອງ ຢູ່ຄົນລະຫ້ອງເດີພີ່ນ້ອງເອີຍເນາະ. ແລ້ວກະຢູ່ນຳກັນອີກໄດ້ກະເຕັມທີ່ກະປະມານສາມຄົນໄດ້ຢູ່ພີ່ນ້ອງເອີຍເນາະ ສາມຄົນນີ້ໄດ້. ທາງບໍ່ໄລກະໜ້າຈະເດີນທາງຂຶ້ນມາມື້ນີ້ບໍ່ ດຽວມາເບິ່ງນຳກັນເນາະ. ອັນນ່າ ອາດຈະໄດ້ຕົກແຕ່ງແດ່ຈັກໜ້ອຍເດີພີ່ນ້ອງເອີຍເນາະ ເພາະວ່າຂຶ້ນຢູ່ກັບຖ້າວ່າເຮົາມັກຄວາມສວຍຄວາມງາມພີ່ນ້ອງ ທາງໃນນີ້ມັນເປັນສີຊົມພູ ແຕ່ວ່ານັ້ນກັບຕົກແຕ່ງສີປ່ຽນໃໝ່ກໍແມ່ນເປັນສີຂາວ ໜ້າຈະງາມເນາະພີ່ນ້ອງເນາະ. ທາງນອກກໍຕົກແຕ່ງສີແດ່ຈັກໜ້ອຍກໍໂອເຄແລ້ວພີ່ນ້ອງ ແຕ່ວ່າຫຼອກຟືນຫຼອກໄຟ ເປັນປັກປອກປັກສຽບຫຍັງນີ້ ໂອ້ ຢ້ານໄດ້ແກ້ໃໝ່ເບິດພີ່ນ້ອງ ເພາະວ່າຕົວເກົ່າເບິ່ງແລ້ວນີ້ ໂອ້ຍ ຢ້ານເລີຍພີ່ນ້ອງເນາະ ມັນຜຸມັນພັງເລີຍພີ່ນ້ອງເອີຍ ວ່າລາວກໍບໍ່ໄດ້ຢູ່ນານເນາະ. ອາດຈະໄດ້ເບິ່ງນຳກັນຍາວໆແຫຼະພີ່ນ້ອງເອີຍ ເພາະວ່າໝ່ອງໂຊນລະບຽງຕົວນີ້ກໍດຽວຊິໄດ້ທ່ອນເສົາພີ່ນ້ອງເອີຍ ເພາະວ່າບໍ່ຊຽງຢາກເອົາລົດຈອດໄວ້ນີ້ ເພາະມັນມີຮົ່ມ ມັນມີຫຼັງຄາຢູ່ນີ້ແດ່ ມັນກໍໄຄນະພີ່ນ້ອງ ໄຄກວ່າຈອດນອກຢູ່ເນາະ. ອາດຈະໄດ້ທ່ອນນີ້ຫາທາງນ້ອງໆເພິ່ນຢູ່ນີ້ແຫຼະພີ່ນ້ອງເນາະ. ເອົາ ດຽວເບິ່ງນຳກັນຢູ່ນີ້ກ່ອນພີ່ນ້ອງ ແລ້ວກໍປະມານຊ່ວງທ່ຽງໆເນາະ ຊ່ວງທ່ຽງໆ ດຽວບໍ່ຊຽງກໍຊິຂຶ້ນໄປພຸ້ນລະ ໄປຮັບທາງເມຍປະຕູ 7 ປີມາບ້ານກ່ອນ. ເມື່ອວານນີ້ກໍນອນຕິດຕາມເບິ່ງອາການຄືນໜຶ່ງ ໜ້າຈະໂອເຄແລ້ວພີ່ນ້ອງເອີຍ. ຖ່າຍໝອກຖ່າຍເບົາ ຫຼືວ່າຍ່ຽວຫຍັງກໍຖືວ່າປົກກະຕິແລ້ວເນາະ. ມີແຕ່ວ່າເຮົາຕິດຕາມເບິ່ງຕົວນີ້ນຳກັນກ່ອນ ແລ້ວກໍຈັ່ງຂຶ້ນໄປຮັບລາວເນາະພີ່ນ້ອງເນາະ. ເອົາ ດຽວເອົານ້ຳໃຫ້ທາງໄວລຸ້ນເຮົາກ່ອນພີ່ນ້ອງເນາະ. ໂອ້ຍ ທາງນ້ອງເພິ່ນນີ້ມາຊ່ອຍພີ່ນ້ອງເອີຍ ໄປໂຄບໆຢູ່. ໂອ້ໂຫ ຄັກເດ້ນີ້. ບັນຍາກາດຄຶ້ມຟ້າຄຶ້ມຝົນມື້ນີ້ພີ່ນ້ອງເອີຍເນາະ ເພາະວ່າມື້ວານນີ້ຝົນຕົກກະໜ່ຳໜັກ ແລະໄຟຟ້າກະດັບ. ໄຟນີ້ຫາກະມາກີ້ນີ້ແຫຼະພີ່ນ້ອງເອີຍເນາະ ແຕ່ວ່າດັບອີກແລ້ວບໍ່ຈັກໄຟກະ. ໂອ້ໂຫ ພີ່ນ້ອງເອີຍ ແຕກໂຄບ. ຊື້ນ້ຳມັນໃຫ້ທາງນ້ອງເພິ່ນພີ່ນ້ອງເອີຍ ໃຫ້ນ້ອງໆເພິ່ນຕັດ ແລ້ວກະຈົບວຽກຈົບງານພຸ້ນແຫຼະພີ່ນ້ອງເນາະ ຊິໃຫ້ລາງວັນທາງນ້ອງໆເພິ່ນຢູ່ພີ່ນ້ອງເອີຍເນາະ. ຕັດອອກແຫ້ວເນາະ ອັນນີ້ທາງເຈົ້າຂອງເຮືອນເພິ່ນຍັງບໍ່ທັນໄດ້ພົບພໍ້ກັນຢູ່ພີ່ນ້ອງເອີຍເນາະ. ກໍເຄື່ອງຂອງລາວກໍຍັງບໍ່ທັນໄດ້ຍ້າຍອອກໄປຢູ່ ເຮົາກໍເລີຍຕັດທຳຄວາມສະອາດເປັນກິ່ງໝອກກິ່ງໄມ້ນີ້ກ່ອນ. ທາງໃນເຮືອນນະຈັ່ງຄ່ອຍວ່າກັນພີ່ນ້ອງ ມັນກະນັ້ນແຫຼະ ຫຼັງຄົງຫຼັງຄານີ້ກະຈັ່ງວ່າພີ່ນ້ອງ ມື້ວານນີ້ມາຮອດແລ້ວກະຝົນຕົກລົງກະ ແຕ່ວ່າໂຊນໝ່ອງທາງຫ້ອງຄົວພຸ້ນນີ້ຊິຮົ່ວຢາດແດ່ຈັກໜ້ອຍ ເຫັນມັນມີຫັງລິນຢູ່ຫັ້ນ ຊິຕົກໆ ຮົ່ວຊຶມໆແດ່ຈັກໜ້ອຍ ແຕ່ວ່າທາງບ້ານເຮືອນໃຫຍ່ນີ້ກະຊິ ຈັກຊິແນວໃດແຫຼະພີ່ນ້ອງເນາະ. ມັນແຫ້ງແລ້ວກໍຈັ່ງກວາດຈູດ. ໂອ້ ຂວາຍໜູເລີຍພີ່ນ້ອງເອີຍ ຢູ່ໃນສວນຜູ້ຂວາຍ ອັນນັ້ນ ຂວາຍໜູພຸກໜູຫຍັງຫຼາຍຊ້ຳພີ່ນ້ອງເອີຍ. ໂອ້ ມີແຕ່ໜູເຕັມເລີຍ ມັນມັກຢູ່ນຳຫຍ້າຄານະພີ່ນ້ອງ. ໜູບ້ານ ຫຼືວ່າໜູຫຍັງສັກຢ່າງນີ້ແຫຼະ. ເອົາ ອັນນີ້ກະທາງບໍ່ຊຽງກະໄດ້ຈູດທູບບອກກ່າວທາງເຈົ້າທີ່ເຈົ້າທາງເລີຍພີ່ນ້ອງເດີເນາະ ວ່າເຮົາມາຢູ່ ເຮົາກໍບອກກ່າວ ບອກເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ໃຫ້ເພິ່ນປົກປ້ອງຮັກສາເຮົາເນາະ ບໍ່ໃຫ້ທ້ວງບໍ່ໃຫ້ຖາມ ໃຫ້ຢູ່ແລ້ວກໍມີແຕ່ຄວາມສຸກຄວາມຈະເລີນ ໃຫ້ລ່ຳໃຫ້ລວຍແຫຼະພີ່ນ້ອງເນາະ. ເພາະວ່າເຮົາມາຢູ່ນີ້ ມາຂໍພັກພິງເພິ່ງພາອາໄສ ຄັນຊິເວົ້າກັນ ກໍໄດ້ຈຸດທູບບອກກ່າວແລ້ວ ເຮົາກໍມີແຕ່ວ່າພາກັນເກັບກ່ຽວທຳຄວາມສະອາດ. ພໍກ່ອນໄປຫຍັງນີ້ເນາະ. ເອົາເນາະ ໃຫ້ນ້ອງເພິ່ນອັນນີ້ກ່ອນ ໄລ່ໄປບອກນ້ອງເພິ່ນກ່ອນພີ່ນ້ອງ. ເດີ່ນລາວກວ້າງແຮງນີ້ເລີຍພີ່ນ້ອງເອີຍ ຍາວເລີຍຈົນຮອດພີ້ແຫຼະ. ຕົ້ນກ້ວຍນີ້ແມ່ນເບິດເລີຍນີ້ພີ່ນ້ອງ ສວນກ້ວຍນີ້ ສວນກ້ວຍ ແລ້ວກະພີ້ແຫຼະ ຮອດນີ້ແຫຼະພີ່ນ້ອງ ຫຼັກແດນ ນີ້ຫຼັກແດນຢູ່ນີ້ນີ້ ເບິ່ງ ມັນມີຮົ້ວ ນີ້ກໍຊິເປັນອີກເຈົ້າໜຶ່ງຢູ່ນີ້ ນີ້ກໍຊິເປັນອີກສວນທີ່ວ່າເຮົາເຊົ່າຢູ່ນີ້ແຫຼະພີ່ນ້ອງ ມີກົກມ່ວງ ມີຫຍັງເນາະ ເປັນບ້ານສວນ ສຸດນີ້ແຫຼະພີ່ນ້ອງ ຖືວ່າກວ້າງພຸ້ນ. ໂອ້ ໃສ່ກ່ອນ ເອົາປິດກ່ອນ. ໂດຍ ເອົາ ປ້າ ເອົາ ສະບາຍດີທາງ ສະບາຍດີ ປ້າດຸງເນາະ. ໂດຍ ສະບາຍດີ ເພີ່ມພະລັງກ່ອນ ຄືເຫັນອັນເຈືອງມາ ລາວອອກໄປໃສກ່ອນກີ້ນີ້? ລາວເມືອກິນເຂົ້າກ່ອນ. ອໍ ລາວເມືອແຕ່ຂາຍປີກ້ວຍ ມາແຕ່ຂາຍປີກ້ວຍ. ໂດຍ ອໍ ວ່າຕັດຈັກໜ້ອຍນະ ວ່າຊິໄປສັ່ງກັບເຂົ້າແລ້ວມາກິນວ່າ ເຈົ້າຍັງທັນໄດ້ກິນລະວ່າ? ຍັງ ດຽວຈັກໜ້ອຍເຮົາໄປສັ່ງ ຕັດນີ້ກ່ອນ ຕັດນີ້ແຫຼະ ພໍດີກິນເຂົ້າແລ້ວຈັ່ງອັນນີ້ເນາະ. ແຕ່ເຊົ້າໂພດ ໃຜຊິກິນໄຫວ ເພາະວ່າໄດ້ກິນແຕ່ເຊົ້າຫຼາຍກໍບໍ່ແຊບເນາະ. ໂດຍ ມັນກໍກິນບໍ່ໄດ້ຫຼາຍ ໃຫ້ເຮັດວຽກເຮັດງານກ່ອນ. ເຮົາຕັດໃຫ້ມັນແຫ້ງ ກະນັ້ນແລ້ວຈັ່ງມາກວດເນາະ ທັງນອກທັງໃນ. ແບບນີ້ ໄວ້ໃຫ້ມັນແຫ້ງກ່ອນ ປະມັນຖິ້ມໄວ້ກ່ອນເນາະ ຄັນຊິເວົ້າກໍໄດ້ຈັ່ງກວດ. ແບບເຮົາກວາດ ແບບຝົນຕົກແລ້ວມັນຊຶມເດ້ ເຮົາຈູດແລ້ວມັນບໍ່ໄໝ້ ກັບມັນກໍຢາກໜັກແດ່ເນາະ. ໂດຍ ແນວໄລ່ຕັດຮອດອັນວ່າໝ່ອງຊຸດແລ່ນນີ້ກໍພໍເດີ. ໂດຍ ໝ່ອງແລ່ນນີ້ກໍພໍລະ ກັບໃຫ້ມັນໜ້າທາງມັນແປນນີ້ກໍແມ່ນເຮົາເຂົ້າໄປລຸຍທາງໃນເລີຍບາດນີ້. ມັນຕັດບໍ່ໄດ້ໂຕທີ່ມັນຍາກ. ແມ່ນ ໂຕໃດທີ່ຕັດບໍ່ໄດ້ກໍບໍ່ຕ້ອງຕັດ ເອົາທີ່ເຮົາເຮັດໄດ້ຫັ້ນແຫຼະ ເຮົາບໍ່ຕ້ອງຝືນເນາະ. ເອົາ ນີ້ແຫຼະພີ່ນ້ອງ ທາງນ້ອງສອນເອົາຈັກມາເລີຍ ມາຊ່ອຍ. ອັນນ່າ ນ້ຳມັນເຮົາຍັງຢູ່ບໍ່? ດຽວເອົາ ອັນນັ້ນລະ ເອົາເງິນໃຫ້ໄປຊື້ນ້ຳມັນມາເພີ່ມອີກ. ປ້າ ຂວາຍໜູບັກຫຼາຍໆເດ້ ໄປເບິ່ງກິນນີ້ ເຕັມເລີຍ. ນີ້ວ່າກ້ານ ກ້ານໜູເນາະ. ນອນຢູ່ນີ້ກາງຄືນ ກ້ານໜູກ່ອນ. ໜູພຸກພີ່ນ້ອງເອີຍເນາະ. ເອົາ ໄປຕັດ ໄລ່ຕັດໂຕນີ້ໃຫ້ສຸດ ແລ້ວກະແມ່ນເຂົ້າໄປໃນ ແລ້ວກະດຽວອັນນັ້ນເດີ ອ້າຍຊິສັ່ງອັນນີ້ກ່ອນ ກັບເຂົ້າມາກິນຢູ່ນີ້ແຫຼະ. ໂດຍ ກິນເຂົ້າກິນນ້ຳຢູ່ນີ້. ຝົນຊິຕົກຢູ່ບໍ່ມື້ນີ້? ບໍ່ດອກ ເປັນຄຶ້ມໆ ຊື່ໆດອກເນາະ. ຕົກແລ້ວຊ່ວງແລງຢູ່. ເດີ່ນເຮົານີ້ກວ້າງເລີຍເນາະ ແມ່ນບໍ່ເລີຍ ມັນກໍພົງກໍໄຜ່ ໝົດມື້ນີ້ສອງຄົນຕັດ. ບໍ່ ຕັດອ້ອມໄປນີ້ແຫຼະ ຕັດອ້ອມໄປນີ້ ສອງທາງນີ້ ສອງທາງ ຕັດອ້ອມໄປນີ້ແຫຼະ ແຕ່ໝ່ອງນີ້ເຮົາກໍປ່ອຍໄວ້. ຕັດອ້ອມກະໃຫ້ມັນຫ່າງຈາກເຮືອນແດ່ຫັ້ນນະ ບໍ່ໃຫ້ມີອາຄາແບບໝ່ອງເຮົານອນຫັ້ນແຫຼະ ລາງເທື່ອອີ່ຫຍັງມັນກະແສໄຟກະແສຫຍັງ. ຕັດແຕ່ເຊິງນີ້ໄປກໍໄດ້ນີ້ ຕັດເປັນໂຄ້ງໄປນີ້ກໍພໍລະ. ຖືວ່າຕັດຮັກສາໝົດເລີຍ. ບໍ່ ກູກໍໄດ້ຂາຍເດນີ້ ດຽວຈັ່ງຄ່ອຍວ່າກັນ ອັນນັ້ນເຮົາເອົາແຕ່ໂຕນີ້ກ່ອນ ເພາະວ່າເຮົາວຽກເຮົາຫຼາຍເດ້. ໂດຍ ເຮົາຕັດແຕ່ໂຕນີ້ໄປກ່ອນ ຕັດອ້ອມເຮືອນໄປກ່ອນຫັ້ນນະ. ໂດຍ ເອົາໜ້າເຮືອນໃຫ້ມັນສະອາດກ່ອນ ແລ້ວຈັ່ງວ່າກັນ ໂຕນີ້ນີ້ ຢູ່ນານໆກ່ອນ ຖ້າວ່ານັ້ນກໍຈັ່ງວ່າກັນ. ໂດຍ ຕັດໝົດໂຕນີ້ກ່ອນ ອ່ະເນາະ ເບິ່ງໄດ້ເດີ ໂຕໃດມັນກໍບໍ່ຕັດໄດ້ ມັນບໍ່ຝືນໄດ້ເນາະ ເຫັນເສດໄມ້ເສດຕອກນີ້ແຫຼະພີ່ນ້ອງ. ປູກຜັກເນາະ ເຮັດແນວຢູ່ແນວກິນໄດ້ເບິດແຫຼະພີ່ນ້ອງເອີຍ. ມັນເນື້ອທີ່ມັນກວ້າງຂວາງເນາະ ກວ້າງແບບໃຫຍ່ແຮງ. ຫວານ ແກ່ແລ້ວເນາະ ອັນນີ້ກະ ຕັດໄມ້ເດ້ນີ້. ອ່ະ ດຽວໃຫ້ນ້ອງເພິ່ນໄລ່ຕັດເອົາໂຕນີ້ໃຫ້ສຸດ ແລ້ວກະແມ່ນເຂົ້າມາພີ່ນ້ອງເອີຍ. ໂອ້ ມີຮອດກົກຍໍເນາະ ກົກຍໍກົກຄູນແລ້ວອັນນີ້. ເຂີນ. ຫຼອກເພີນປິວ. ໂອ້ຍ ພາມາເຊາະແດ່ຈັກໜ້ອຍ. ອັນນີ້ຕົ້ນຫຍັງ? ມັນແຫ້ງແລ້ວ ຈັ່ງເອົາຄາດມາກວດຊີ້ໜ້ອຍ. ປັດກວດເອົາແຫຼະພີ່ນ້ອງເນາະ ເຮັດນີ້ໄດ້. ຖ້າບໍ່ເຮັດມັນກໍບໍ່ສະອາດເນາະ ກໍຄືເຮົາກິນເຂົ້າຫັ້ນແຫຼະພີ່ນ້ອງ ເຮົາບໍ່ກິນມັນກໍບໍ່ອີ່ມ. ນີ້ເຮົາກໍເຮັດສະອາດເນາະ ຄ່ອຍເຮັດໄປ. ຕັດເອົາໝາກຈົກມາເຄຍມາສັບແຖວນີ້ແຫຼະພີ່ນ້ອງ ໝາກຈອກ. ໂອ້ ເຄື່ອງລາວຍັງບໍ່ທັນໄດ້ມາເກັບເອົາຢູ່. ບັດເຄີຍຂ້າງຄົວພີ່ນ້ອງເອີຍ ເວລາເຮັດວຽກນີ້ ບັດພັນແຮງ ບັດບໍ່ໄດ້ ເຈັບ. ອັນວ່າອັນນີ້ພີ່ນ້ອງເອີຍ ເວົ້າຂໍອະນຸຍາດນຳນີ້ນະ ເປັນແຜໄດ້ເຈັບ. ອັນວ່າມື້ລອງກອງພີ່ນ້ອງເອີຍເນາະ ມື້ແຫ່ກອງນັ້ນ ຕີມ່ວນມື້ນະ ບັດລືມເບິ່ງມືເຈົ້າຂອງ ຕີຈົນວ່າມືຫຼຸດ ຊີ້ນຈົນຫຼຸດອອກ ແລ້ວຈັ່ງມາເຈັບທີຫຼັງ. ໂອ້ຍ ມັນບໍ່ໄລ່ຂຶ້ນມາທັນ ກໍໃຫ້ລາວມາຊ່ອຍກັນຫັ້ນແຫຼະພີ່ນ້ອງ ປັດເປົ່າ ຫາຄາດຫາຫຍັງມາກວດຊ່ອຍກັນ. ເກັບມ້ຽນຫັ້ນແຫຼະ ໃຫ້ມັນສະອາດສະອ້ານຊ່ອຍກັນ. ນີ້ເຂົາເຈົ້າເຮັດຮ່ອງອັນນີ້ເນາະ ຮ່ອງໝາກປູກກົກໄມ້. ໃຊ້ເຮົາຮຽບຮ້ອຍເນາະ. ເບິ່ງໄມ້ກະເດັນນະ ດຽວ ຮະ ບາດເລີຍ ເຫັນບໍ່ນີ້ແຫຼະ ໄມ້ເນາະ ສຽດໄມ້ພົງໃສ່ ບາດເລີຍ. ເບິ່ງຢູ່ເດ້ ອັນໃບມີດໄດ້ໃສ່ຫັ້ນດີໆແດ່ເດີ. ເອົາ ໂອເຄເນາະ ທາງນອກພີ່ນ້ອງເອີຍ ຮຽບຮ້ອຍ. ອັນ ມີແຕ່ເຮົາໄລ່ຕັດແຖວເຮືອນນີ້ແຫຼະ ອ້ອມໄປໂລດບາດນີ້. ເອົາ ນັ່ງກ່ອນກໍໄດ້. ເບິ່ງກ່ອນ ເຊັກເຄື່ອງເຊັກຫຍັງກ່ອນ ເຊັກລະບົບກ່ອນ. ເຊັກເຄື່ອງເຊັກລະບົບກ່ອນ. ໄດ້ລະ ໂອ້ ເອົາໃຫ້ນ້ອງໆເພິ່ນຈັດແຈງເອງພີ່ນ້ອງເອີຍ ກ່ຽວກັບຕັດຫຍ້າບໍ່ໄດ້ຄຸມເດ້ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນຈັດແຈງເອງເນາະ ອັນໃດມັນດີມັນງາມ ໃຫ້ນ້ອງເພິ່ນເບິ່ງໃຫ້. ໂອ້ ໄມ້ໄຜ່ແລ້ວເນາະ ອໍ ພີ່ນ້ອງເອີຍ. ນ້ອງສອນກໍຫາກະປູກມັນແລ້ວພີ່ນ້ອງເອີຍ ປູກມັນແລ້ວພໍດີເລີຍ. ນ້ອງເພິ່ນກໍມາຊ່ອຍວຽກນີ້ ກໍເລີຍຊິໄດ້ທ່ອນໄມ້ນີ້ແຫຼະພີ່ນ້ອງ ມາລຽງໆເປັນໝ່ອງດຽວກັນ. ນີ້ຫ້ອງນ້ຳ. ຫາຫ້ອງນ້ຳເນາະ ຫຼຸດບໍ່ໄດ້ນີ້. ໂອ້ ໄປເບິດແລ້ວນີ້. ຊື້ສັງກະສີແລ້ວມາຕອກໃສ່ໄມ້ຕົວນີ້ ຮື້ອອກ. ໄປມາຖອດເອົາແລ້ວ. ນີ້ອ່າງນ້ຳອັນນີ້ເນາະ. ນີ້ໄມ້ລາວນີ້ພີ່ນ້ອງ ໂອ້ ຫຼາຍແລ້ວເນາະ ເນາະ ເພາະວ່າກໍໄຜ່ນີ້ລາວຕັດອອກ ລາວຕັດອອກແລ້ວໄປລຽງ. ທໍ່ນ້ຳປະປາ ກຸກພູ ພູຄ້ຽວໝາກ. ໂອ້ ປ່ອຍແຫຼະ. ຄ່ອຍໆກໍຫຼຸດເອົາເລີຍ ອັນນີ້ກະ ພູຄ້ຽວໝາກ. ໂອ້ຍ ຄັກແລ້ວບາດນີ້ພີ່ນ້ອງເນາະ ດູແລກົກພູນີ້ແຫຼະ ເມືອໃຫ້ແມ່ຕູ້ແມ່ເຖົ້າທວດຄ້ຽວ ຄັກແລ້ວບາດນີ້. ໂລ່ງກວ້າງຂວາງດີພີ່ນ້ອງເອີຍເນາະ. ອ່ະ ແລ້ວຊິໃຫ້ທາງນ້ອງໆເພິ່ນຕັດຮອບໆຫັ້ນແຫຼະພີ່ນ້ອງ ນອກຈາກເຮືອນໄກເຕີບແດ່ຈັກໜ້ອຍເນາະ ເພື່ອອັນນີ້ພີ່ນ້ອງເອີຍ ມັນແປນແດ່ຈັກໜ້ອຍ ແລ້ວກໍຈັ່ງໃຫ້ທາງເຈົ້າຂອງຮ້ານເຮືອນເພິ່ນມາເກັບເຄື່ອງຂອງ ແລ້ວເຮົາຈັ່ງຊິມາບົວລະບັດທາງໃນເຮືອນບາດນີ້ພີ່ນ້ອງເອີຍ. ກະຕາມທີ່ຄິດໄວ້ນີ້ວ່າຢາກຂຶ້ນວັນສຸກພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຊິເປັນມື້ດີມື້ງາມນີ້ບໍ່ ແຕ່ກໍເຮົາຊິຈັດແຈງທັນຫຼືບໍ່ນີ້ກໍພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ວ່າຢາກຂຶ້ນມື້ວັນສຸກວ່າ ຫຼືວ່າຈັ່ງໃດກໍເບິ່ງນຳກັນນັ້ນແຫຼະພີ່ນ້ອງເອີຍເນາະ. ເຮົາຂຶ້ນເຮືອນຂຶ້ນຊານ ເຮົາກໍຢາກເອົາມື້ດີມື້ງາມແດ່ນະພີ່ນ້ອງ ຫາມື້ດີມື້ງາມໃຈເຢັນໆ. ເອົາ ເອົາລະພີ່ນ້ອງເນາະ ດຽວຄລິບນີ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ດຽວຕິດຕາມນຳກັນໃນຄລິບໜ້າເນາະ. ດຽວບໍ່ຊຽງໄປສັ່ງກັບເຂົ້າ ແລ້ວກໍມາໃຫ້ນ້ອງກ່ອນ ທາງນ້ອງສອນເນາະ ທາງອາເຈືອງ ທາງອາເຈືອງກໍມາລົງເມືອກິນເຂົ້າກ່ອນລະກິນນີ້ພີ່ນ້ອງເອີຍ. ອັນນີ້ໄປສັ່ງກັບເຂົ້າມາໃຫ້ທາງນ້ອງເພິ່ນກ່ອນເນາະພີ່ນ້ອງເນາະ ແລ້ວກິນເຂົ້າກິນນ້ຳນຳກັນຢູ່ນີ້. ບໍ່ມີຫຍັງເລີຍພີ່ນ້ອງເນາະ. ໂອ້ ນີ້ແຫຼະ ປັດກວາດເອົານີ້ ພາກັນມານັ່ງກິນເຂົ້າຢູ່ນີ້ ຢູ່ນຳກັນຈັກສອງສາມຄົນນີ້ ພາກັນປັດເປົ່າທຳຄວາມສະອາດເອົາພີ່ນ້ອງເອີຍ. ໄອ້ຫຼອກເນາະ ເອົານ້ຳເອົາໃນມາທັງຢາງເອົາ. ເອົາລະພີ່ນ້ອງເນາະ ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງເດີເນາະ ທີ່ຕິດຕາມ ແລ້ວກະເປັນກຳລັງໃຈໃຫ້ເນາະ ຖືວ່າໃຫ້ຄວາມສຳຄັນເນາະ ສຳລັບທາງບ້ານເຊົ່າຫຼັງນີ້ເນາະພີ່ນ້ອງເນາະ. ແລ້ວກະນີ້ແຫຼະພີ່ນ້ອງເນາະ ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນເນາະ. ແຕ່ວ່າກ່ອນອື່ນກະນີ້ແຫຼະພີ່ນ້ອງ ສອງໜຸ່ມເຮົາເນາະ ສຸດໆເລີຍພີ່ນ້ອງເອີຍ. ອັນນີ້ທາງນ້ອງໆເພິ່ນຢາກມາຊ່ອຍເອງເດ້ພີ່ນ້ອງເອີຍ. ບໍ່ຊຽງກະຖາມລາວວ່າໄປໃສ ທາງນ້ອງສອນວ່າໄປຕັດຫຍ້າ ກໍເລີຍບອກວ່າໄປຕັດຫຍ້າ ກໍເລີຍ ເອົ້າ ດຽວເຮົາຊິໄປຊ່ອຍນຳເດີວ່າຊັ້ນ. ກໍເລີຍຂຶ້ນມາເລີຍ. ມື້ວານນີ້ກໍທາງອາເຈືອງກໍຄືບໍ່ຊຽງໄປຖາມມື້ວານນີ້ ແຕ່ທາງນ້ອງສອນເພິ່ນມາອັນນີ້ເລີຍມື້ວານນີ້. ໄປຫັ້ນແຫຼະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນ ໄປສັ່ງກັບເຂົ້າມາໃຫ້ທາງນ້ອງໆເພິ່ນກ່ອນເນາະ. ດຽວຕິດຕາມເບິ່ງນຳກັນອີກ. ບາຍບາຍເດີພີ່ນ້ອງເດີ.